ສະຫວັດດີ ແລະ ສະບາຍດີພີ່ນ້ອງ, ມື້ນີ້ເຮົາກໍມາແມັກໂຄເນາະ ຊິກັບບ້ານ ມາຊື້ຂອງເຄື່ອງໃຊ້ເມືອຫຼາຍ. ຖາມວ່າທາງບ້ານຫາມີບໍ່? ກໍມີຢູ່ ແຕ່ວ່າເຮົາກໍຢາກຊື້ເມືອຫັ້ນນາ ເປັນຂອງຝາກຂອງຕ້ອນ ເມືອຈາກປະເທດໄທ ມີມາມ່າແຫ້ງ ມາມ່າ ຊາມາປິ ແປ້ງນົວກໍຊື້ເມືອເດ້ພີ່ນ້ອງເອີຍ. ປີໂປ້ ແປ້ງນົວ ແຟັບ ກໍຊື້ເມືອປະເທດ. ຖາມວ່າປະເທດລາວ ຍູ້ລໍ້ໄປແລ້ວເນາະ. ຖາມວ່າປະເທດລາວມີບໍ່? ມີເນາະ. ບໍ່ ສະລິງ ປະເທດລາວເຮົາກໍມີບໍ່ແຟັບ? ມີ. ຢາກຊື້ເມືອເປັນ ຢາກຊື້ເມືອບໍ່? ແລ້ວໃນໃສເນາະ ລົດເຮົາເນາະ ບາດນີ້ເນາະ. ໂອ້ຍ ບໍ່ມີນຳເພິ່ນແລ້ວ. ຂີ່ແທັກຊີມາ. ຂີ່ແທັກຊີມາບໍ່? ຄ່າລົດນີ້ປະມານເທົ່າໃດ? ມາຢູ່ ມາອັນແມັກໂຄນີ້ນະ 60-70 ບາດ. 60-70 ບາດເນາະ. ແມ່ນ. ໂອ້ ລົດມາທາງໜ້າ ເຮົາມາຖືກທາງຢູ່ບໍ່ເນາະພີ່ນ້ອງ? ເຮົານີ້ເຂົ້າມາຝັ່ງນີ້ໄດ໋ພີ່ນ້ອງເອີຍ. ເອົາໄດ໋ພີ່ນ້ອງເອີຍ ນີ້ທາງຄົນຍ່າງນີ້ ວ່າບ້ານນອກ ວ່າແລ້ວກໍບ້ານນອກຫັ້ນນະພີ່ນ້ອງ. ແມ່ນ ເພື່ອຊິເຂົ້າມາໃນເມືອງກຸງ ກະເຮົາກໍບໍ່ຈັກທີ່ຈັກແດນແດ່ຫັ້ນແຫຼ້ວ ເຮົາກໍໄປແວ່ນັ້ນໄປແວ່ນີ້. ແລ້ວກໍມາເບິ່ງເນາະ ຮັບຊົມບັນຍາກາດໄປນຳກັນເດີພີ່ນ້ອງ. ອັນລໍ້ອັນນີ້ເພິ່ນໃຫ້ຍູ້ມາຮອດພີ້ໂລດໄດ໋ພີ່ນ້ອງເອີຍ. ເພິ່ນບໍ່ໄດ້ໃຫ້ອັນນັ້ນໃດ໋ ເພິ່ນໃຫ້ຫິ້ວໃດ໋ ເພິ່ນໃຫ້ຍູ້ໄປໂລດ. ບີບແກ ເພິ່ນບີບແກບໍ່? ເຮົາບໍ່ຮູ້ເນາະ ເຮົາບ້ານນອກ ເຂົ້າມາໃນເມືອງ. ມາລາດ ເຈົ້າຊິກັບບ້ານມື້ໃດເນາະ? ກັບສົງການບໍ່? ຊື້ເຄື່ອງກັບບ້ານບໍ່? ອັນໃນລໍ້ນີ້ໝົດເທົ່າໃດເນາະ? ໃຊ້ເງິນໝົດເທົ່າໃດ ຊື້ຂອງກັບບ້ານແຕ່ລະເທື່ອນີ້? ປະມານ 4-5 ພັນ. 4-5 ພັນ. ຢູ່ປະເທດລາວເຮົາກໍມີບໍ່? ມີ. ແຕ່ວ່າຢາກຊື້ເປັນຂອງຝາກກັບບ້ານຊີ້ເນາະ. ຄົນລາວທີ່ມາເຮັດງານຢູ່ໄທເນາະພີ່ນ້ອງ. ອັນນີ້ກໍລົດໄຟຟ້າ ປາດໂທ້ ແມ່ນເພິ່ນຊິກັບບ້ານກັບສົງການ ຊື້ເຄື່ອງ ຊື້ແຟັບ ຊື້ສະບົງສະບູ ເມືອຝາກພໍ່ຝາກແມ່. ມັນກໍແບບວ່າ ຖາມວ່າປະເທດລາວເຮົາກໍມີບໍ່? ກໍມີ ແຕ່ວ່າເຮົາກໍຢາກຊື້ຂອງຢູ່ໄທເມືອຢູ່ບ້ານເຮົາເນາະ ເມືອໃຊ້ສອຍຢູ່ບ້ານເຮົາ ມີເປັນຂອງຝາກຂອງຕ້ອນຂອງປະເທດໄທ ແມ່ນດີ ດີໄດ໋ພີ່ນ້ອງເອີຍ. ໄປໃສເຮົາບໍ່ມີລົດມີລາກັນ ຄວາມສະດວກສະບາຍ ເຮົາລຽກບົງລຽກອີ່ຫຍັງກໍໄດ້ ລຽກບົງລຽກບົດໄດ້ໝົດພີ່ນ້ອງເອີຍ. ຄວາມສະດວກສະບາຍຂອງປະເທດເພິ່ນແມ່ນຈະເລີນພັດທະນາແຮງ ມີຮອດຕຶກບັກໃຫຍ່ໆ. ພຸ້ນ ໜັກບໍ່ສະລິງ? ພຸ້ນ ແບກເຄື່ອງ ອັນເພິ່ນຊິເມືອບ້ານຫັ້ນ ປ້າໂທ້ ເອົາເຄື່ອງເມືອບ້ານ ແຕ່ວ່າໂທ້ ບໍ່ໃຫ້ເວົ້າ. ອັນນີ້ກໍເປັນສະຖານີລົດໄຟເນາະພີ່ນ້ອງ. ເບິ່ງປະເທດເພິ່ນຈະເລີນແຮງ. ສະມຸຍກໍບໍ່ເຄີຍຂຶ້ນໄປຈັກເທື່ອ ກໍຢາກຂຶ້ນໄປຢູ່ ແຕ່ວ່າບໍ່ກ້າຂຶ້ນ ຈັກຊິເຮັດແນວໃດ ເປັນລັບໆລໍໆ ບໍ່ ຫຼືແນວໃດ ຈັກຊິຂຶ້ນໄປແນວໃດ.